ເມືອງສຸຂຸມາປະກາດສ້າງຕັ້ງຕາແສງສາມຫຼ່ຽງຢ່າງເປັນທາງການ ເພື່ອຍົກລະດັບການຄຸ້ມຄອງລັດ, ຄຸ້ມຄອງສັງຄົມໃຫ້ເຂັ້ມແຂງ. ໃນຕອນເຊົ້າຂອງວັນທີ 30 ມີນາ 2026 ນີ້, ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງສາມຫຼ່ຽງຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດຢູ່ຮາກຖານໃຫ້ມີຄວາມເຂັ້ມແຂງ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ປະດິດ ວັນນາລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ສະຫາຍ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ພ້ອມດ້ວຍການນຳແຂວງ, ເມືອງ ແລະ ແຂກທີ່ຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ລາຍງານໃຫ້ຮູ້ວ່າ ການສ້າງຕັ້ງຕາແສງສາມຫຼ່ຽງໃນຄັ້ງນີ້ ແມ່ນເພື່ອຮັບປະກັນການເຄື່ອນໄຫວວຽກງານໃຫ້ມີຄວາມຄ່ອງຕົວ, ເຊິ່ງປະກອບມີເກົ້າບ້ານຂຶ້ນກັບ ຄື ບ້ານສາມຫຼ່ຽງ, ບ້ານໂນນແດງໃຕ້, ບ້ານໂນນເອື້ອງ, ບ້ານໂນນໂພ, ບ້ານໂນນຄຸ້ມ, ບ້ານໃໝ່ແສນສຸກ, ບ້ານແຊ, ບ້ານນາຈານ ແລະ ບ້ານຜັກຕົບ. ສຳລັບກົງຈັກການຈັດຕັ້ງຂອງຕາແສງສາມຫຼ່ຽງ ໄດ້ຖືກກຳນົດຢ່າງລະອຽດດັ່ງນີ້. ດ້ານການຈັດຕັ້ງພັກປະກອບມີ 10 ໜ່ວຍພັກຂຶ້ນກັບອົງຄະນະພັກຕາແສງສາມຫຼ່ຽງ, ມີຄະນະພັກເກົ້າສະຫາຍ, ຄະນະປະຈຳສາມສະຫາຍ. ດ້ານກົງຈັກບໍລິຫານປະກອບມີຫ້າໜ່ວຍງານວິຊາສະເພາະ ຄື ໜ່ວຍງານບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ, ປກສ ແລະ ອົງການຈັດຕັ້ງມະຫາຊົນ. ໂດຍມີພະນັກງານທັງໝົດ 13 ສະຫາຍ, ຍິງສອງສະຫາຍ. ພ້ອມນີ້, ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກແຫຼ່ງ ເພື່ອຊີ້ນຳນຳພາຕາແສງສາມຫຼ່ຽງ ຄື ສະຫາຍ ຄຳເພັດ ດວງສາ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງສາມຫຼ່ຽງ, ສະຫາຍ ບຸນໜາ ຄຳສອນ ເປັນຮອງປະທານ, ສະຫາຍ ພັນໂທ ຄຳຫວັນ ຈິດຈະດາ ເປັນຮອງປະທານ. ນອກຈາກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ສະຫາຍ ປະດິດ ວັນນາລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ກໍໄດ້ໃຫ້ກຽດກ່າວເປີດຫ້ອງການຢ່າງເປັນທາງການ, ພ້ອມທັງໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ ແລະ ຕັ້ງໜ້າຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ເຂົ້າເຖິງຮາກຖານປະຊາຊົນຢ່າງທົ່ວເຖິງ. ຈາກນັ້ນ, ຄະນະປະທານໄດ້ຮ່ວມກັນຕັດແຖບຜ້າເປີດປ້າຍຫ້ອງການຢ່າງເປັນທາງການ ແລະ ໄດ້ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເລີ່ມຕົ້ນປະຕິບັດວຽກງານຂອງຕາແສງສາມຫຼ່ຽງຢ່າງເປັນທາງການ.